ກາບສະບາຍດີເໝິດສູ່ຄູ່ສູ່ຄົນເນາະ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນເຊົ້າມື້ນີ້ຂ້ອຍກະຂຶ້ນໄຮ່ ຂຶ້ນໄຮ່ທີ່ໃກ້ຕີນພູ ກໍຄືຈຸດປະສົງເຮົາຂຶ້ນມາວັນນີ້ກະມາຕັດຟືນ ເພາະວ່າດົນແລ້ວເຮົາບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ ເຂົ້າມາຕັດຟືນ ແລະມື້ນີ້ມີເວລາເຮົາກໍເລີຍຂຶ້ນໄປຕັດຟືນກ່ອນ ແລະຫຼັງຈາກເຮົາຕັດຟືນນີ້ ເຮົາຊິຫຼົກເບ້ຍຜັກຂອງເຮົາມາປູກ. ແຕ່ຖ້າວ່າເຮົາຊິປູກຕອນເຊົ້າ ຫຼືວ່າຕອນທ່ຽງ ຢ້ານວ່າມັນຕາຍ ເພາະວ່າຊ່ວງນີ້ນີ້ແດດເນາະ. ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ບັນຍາກາດຊ່ວງເຊົ້ານີ້ມີແຕ່ໝອກເນາະ ປົກຄຸມ ບໍ່ເຫັນອີ່ຫຍັງເລີຍເນາະ. ເຮົາຕັດຟືນກະແລ້ວເນາະ. ໝາກອຶທີ່ເຮົາປູກ ເຮົາຂຶ້ນມາຕອນນັ້ນນີ້ປົ່ງແລ້ວ ເພາະວ່າດົນແລ້ວເຮົາບໍ່ໄດ້ມາ ເຮົາມາເບິ່ງມື້ນີ້. ມີໝາກແຕງ. ນີ້ກໍໝາກອຶຄືກັນ. ໝາກຖົ່ວກັບໝາກໜາມນີ້ບໍ່ເຫັນມັນປູກ ສົງໄສວ່າມົດເອົາໄປກິນ. ຢາສູບທີ່ເຮົາປູກ ໃບຂອງມັນກະແກ່ແລ້ວ ມັນເປັນສີເຫຼືອງ. ເຮົາຍັດຟືນຂອງເຮົາກໍແລ້ວ ເພ ພໍດີນະ ຟືນທີ່ເຮົາຕັດກະເຕັມກະພາເລີຍນະ. ຢາສູບນີ້ເຮົາຍັດເບື້ອງເທິງ. ສ່ວນສັງກະສີນີ້ເຮົາຊິເອົາເມືອ ເພື່ອສະບາຍເວລາເຮົາຊິອິ້ວອ້ອຍ. ສຳລັບອາຫານທ່ຽງວັນນີ້ນີ້ແມ່ນເຮົາເຮັດເມນູໄກ່ ໄກ່ໂຕນີ້ນີ້ມັນຕາຍບໍ່ຮູ້ສາເຫດທຸກຄົນ ອາດຈະແມ່ນຜິດຮີດຜິດຄອງໃນຄອບຄົວເຮົານີ້ແຫຼະ ເພາະວ່າເຮົາສັງເກດເບິ່ງໃນໂຕຂອງມັນກະບໍ່ມີຫຍັງທີ່ແບບວ່າມີພະຍາດຫຍັງເນາະ. ແລ້ວໄກ່ຂອງຄົນອື່ນມັນບໍ່ຕາຍ ແມ່ນແຕ່ໄກ່ຂອງເຮົາມັນຕາຍສອງສາມໂຕແລ້ວ ໜ້າຈະແມ່ນມີບາງສິ່ງບາງຢ່າງທີ່ຜິດໃນຄອບຄົວເຮົາເອງ ເພາະວ່າເຮົາໄດ້ກໍ່ໄວ້ຮີດຄອງຫັ້ນ ແຕ່ວ່າຍັງບໍ່ທັນສຳເລັດທີ່ເຮົາຕ້ອງເຮັດ ຕ້ອງຊຳລະສະສາງໃຫ້ມັນແລ້ວ ກໍເລີຍເຮັດໃຫ້ສັດມັນຕາຍເນາະ. ນ້ອງຊາຍກໍຍັງບໍ່ທັນມາແຕ່ປາກຊ່ອງ ໜ້າຈະແມ່ນເລື່ອງນັ້ນນີ້ແຫຼະ. ນ້ອງຊາຍທີ່ໄປຮັບຈ້າງຢູ່ປາກຊ່ອງ ແລ້ວກໍວ່າຊິເອົາເມຍແນວນັ້ນໄດ໋ ແຕ່ວ່າກໍຍັງບໍ່ທັນເອົາເມຍ ກໍເລີຍມັນເຮັດໃຫ້ແບບນີ້ແຫຼະ. ຄົນເຮົາບໍ່ເຈັບບໍ່ເປັນ ສັດທີ່ເຮົາລ້ຽງອີກຕາຍ. ຄັນຊິວ່າບໍ່ເຊື່ອຖືກໍບໍ່ໄດ້ໃດ໋ ຢູ່ບ້ານເຮົາທຸກຄົນເອີຍ ເພາະວ່າເຮົາຖືສາສະໜາຜີ ກໍຄືແບບຄົນທີ່ຖືສາສະໜາພຸດຫັ້ນແຫຼະ ເຂົ້າວັດເຂົ້າວາ ແຕ່ຢູ່ບ້ານເຮົານີ້ບໍ່ເຄີຍເຂົ້າວັດ ບໍ່ຮູ້ຈັກເລື່ອງການທຳບຸນແນວນີ້ແນວນັ້ນ ມີແຕ່ຮູ້ຈັກກ່ຽວກັບການແກ້ຮີດຄອງເນາະ ຂອງບ້ານເຮົານີ້ແຫຼະ. ບຸກຄົນທີ່ຖືສາສະໜາພຸດ ເຂົາກໍຕ້ອງເຂົ້າວັດເຂົ້າວາ ໄປທຳບຸນ ໄປບູຊາແນວນີ້ແນວນັ້ນ ແຕ່ວ່າເຮົາຖືສາສະໜາຜີ ເຮົາກໍເຮັດເລື່ອງຮີດເລື່ອງຄອງຫັ້ນແຫຼະເນາະ. ຄວາມໝາຍເຮົາຖືສາສະໜາຜີນີ້ແມ່ນ ຄັນວ່າເຮົາບູຊາຖືກ ເຮົາກໍສາມາດລ່ຳລວຍໄດ້ຄືກັນໃດ໋ທຸກຄົນ. ຖ້າວ່າເຮົາບູຊາບໍ່ຖືກບໍ່ຕ້ອງ ກໍທຸກເນາະ ຄືກັນກັບຄົນທີ່ຖືພຸດຫັ້ນແຫຼະ. ໝາກບວບໜ່ວຍນີ້ນີ້ຫ່ຽວແຮງທຸກຄົນເອີຍ. ໃສ່ຂ່າ ຂີງ ໝາກເຜັດ ຜັກທຽມ ຕຳປົນກັນ. ສີໄຄ ເຮົາໃສ່ແຕ່ໃບຂອງມັນ ຕຳປົນກັນ. ໄກ່ໂຕໜຶ່ງເຮົາແບ່ງສອງຄາບເນາະ ເຮົາກິນ. ແລ້ວເຄື່ອງປຸງທີ່ເຮົາຕຳມານີ້ ເຮົາກໍໃສ່ໄປເລີຍເນາະ ເພາະວ່າບໍ່ມີນ້ຳມັນພືດ. ເອົາໄປຂົ້ວກ່ອນ ແລ້ວຈຶ່ງຄ່ອຍໃສ່ນ້ຳ. ຂົ້ວໃຫ້ຊີ້ນມັນຫົດໂຕເຂົ້າ. ນ້ຳມັນບົກແລ້ວ ໃສ່ນ້ຳ. ໂອ້ຍ. ຕອນນີ້ພວກເຮົາກໍໄດ້ມານັ່ງກິນເຂົ້າທ່ຽງເນາະ ແຕ່ວ່າບ່າວໂຍບນີ້ໄປກິນຢູ່ປ່າແລ້ວເນາະ. ມື້ນີ້ນີ້ບ່າວຍັບຜູ້ເຮັດອາຫານການກິນ ກໍຄືຊີ້ນໄກ່ ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ໄດ້ແຕ່ຊີ້ນໄກ່ ບໍ່ມີຜັກພີ່ນ້ອງເອີຍ. ຊ່ວງນີ້ນີ້ໄດ້ກິນຊີ້ນໄກ່ຕະຫຼອດເລີຍ. ໄປງານບຸນບ້ານບໍ່ບິງກໍກິນແຕ່ຊີ້ນໄກ່ ຜັກບໍ່ໄດ້ກິນ ກິນແຕ່ຊີ້ນ. ສ່ວນຫຼາຍຍາມບຸນຍາມງານນີ້ ເຂົາລ້ຽງເຮົານີ້ມີແຕ່ຊີ້ນເດ້ ເຂົາບໍ່ເຄີຍລ້ຽງຜັກຫຍັງໃຫ້ເຮົາກິນ. ກ່ອນທີ່ເຮົາຈະຈູດ ເຮົາຕ້ອງໃສ່ຟືນກ່ອນ. ເຮົາຊິລົກເອົາເບ້ຍຜັກ ຕົ້ນໃດທີ່ໃຫຍ່ເຮົາກໍລົກເອົາ ເພາະວ່າຕອນແລງມື້ນີ້ນີ້ເຮົາມາປູກຜັກ. ສ່ວນເບິ່ງນີ້ນີ້ ສາມນານເຮົາປູກຜັກຮຽບຮ້ອຍເນາະ. ຕໍ່ໄປນີ້ເຮົາຊິລົງໄປປູກບ່ອນທີ່ເຮົາຂຸດຂຸມຫັ້ນ. ເພາະວ່າເຮົາຈູດຮຽບຮ້ອຍແລ້ວ. ຮຽບຮ້ອຍ ເຮົາຫົດສວນຜັກຂອງເຮົາ.